ວິທະຍາໄລໂລໂກສ ເປັນໜຶ່ງວິທະຍາໄລຂອງພາກເອກະຊົນທີ່ຂຽນຫຍໍ້ວ່າ ວລກ ໂດຍແມ່ນທ່ານ ຈຸງ ຈິງຊຸງ ເປັນເຈົ້າຂອງວິທະຍາໄລ. ວິທະຍາໄລໂລໂກສໄດ້ສ້າງຕັ້ງຂຶ້ນຕາມຂໍ້ຕົກລົງຂອງລັດຖະມົນຕີ ສະບັບເລກທີ 4425/ສສກ ລົງວັນທີ 24 ພະຈິກ 2014 ແລະ ເລີ່ມໄຂສົກຮຽນຄັ້ງປະຖົມມະເລີກໃນວັນທີ 20 ເດືອນ 8 ປີ 2014. ເຊິ່ງການເປີດວິທະຍາໄລໃນຄັ້ງນັ້ນ ແມ່ນໄດ້ແນໃສ່ສອງຈຸດປະສົງໃຫຍ່ຄື ໜຶ່ງ ເພື່ອເຮັດໃຫ້ລະບົບການສຶກສາຊັ້ນສູງຂອງ ສປປ ລາວ ເປັນລະບົບເອກະພາບ. ສອງ ເພື່ອເຮັດໃຫ້ຊັບພະຍາກອນມະນຸດມີຄຸນນະພາບ ແລະ ປະສິດທິຜົນຂຶ້ນກວ່າເກົ່າ. ກ່ອນປີ 2014 ວິທະຍາໄລໂລໂກສແມ່ນສູນໂລໂກສອາກາເດມີ ເຊິ່ງສ້າງຕັ້ງຂຶ້ນໃນປີ 2001. ນັບຕັ້ງແຕ່ກໍ່ຕັ້ງວິທະຍາໄລໂລໂກສ ກໍໄດ້ພັດທະນາຕົວເອງຕະຫຼອດມາ ເພື່ອໃຫ້ກາຍເປັນສູນການສຶກສາ ເຊິ່ງມີໜ້າທີ່ຕອບສະໜອງຕາມຈຸດປະສົງການພັດທະນາປະເທດຊາດແບບຍືນຍົງ, ສ້າງບຸກຄະລາກອນໃຫ້ສອດຄ່ອງກັບຄວາມຮຽກຮ້ອງຕ້ອງການຂອງສັງຄົມ, ທັງປະລິມານ ແລະ ຄຸນນະພາບມີດັ່ງນີ້: ຕອບສະໜອງການສຶກສາລະບົບຊັ້ນສູງໃຫ້ແກ່ການພັດທະນາເສດຖະກິດສັງຄົມປະເທດເຮົາ, ສົ່ງເສີມ ແລະ ພັດທະນາລະບົບການຮຽນການສອນ ໂດຍຮັບປະກັນສາມລັກສະນະ ແລະ ຫ້າຫຼັກມູນການສຶກສາຂອງກະຊວງສຶກສາທິການ ແລະ ກິລາໄດ້ວາງອອກ, ປົກປັກຮັກສາ ແລະ ເສີມຂະຫຍາຍສິລະປະວັດທະນະທຳ ແລະ ຮີດຄອງປະເພນີອັນດີງາມຂອງບັນດາຊົນຊາດ ແລະ ຊົນເຜົ່າ. ຈຸດປະສົງຂອງວິທະຍາໄລໂລໂກສ. ໜຶ່ງ ສ້າງນັກສຶກສາໄປຕາມຫ້າຫຼັກມູນຂອງການສຶກສາຄື ຄຸນສົມບັດສຶກສາ, ປັນຍາສຶກສາ, ພາລະສຶກສາ, ສິລະປະສຶກສາ ແລະ ແຮງງານສຶກສາ. ນັ້ນກໍເພື່ອສ້າງໃຫ້ນັກສຶກສາມີລັກສະນະຊາດ, ລັກສະນະວິທະຍາສາດ ແລະ ທັນສະໄໝ ແລະ ສາມາດເຊື່ອມໂຍງເຂົ້າກັບພາກພື້ນ ແລະ ສາກົນ ແລະ ລັກສະນະມະຫາຊົນ. ສອງ ສ້າງນັກສຶກສາໃຫ້ມີຄວາມຮູ້ພື້ນຖານທາງດ້ານພາສາອັງກິດ, ບໍລິຫານທຸລະກິດ ເພື່ອສາມາດເຂົ້າສຶກສາຕໍ່ວິຊາສະເພາະ, ຮູ້ຈັກພັດທະນາຕົນເອງໃນການປົກປັກຮັກສາປະເທດຊາດ ແລະ ເສີມຂະຫຍາຍວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດ, ພ້ອມທັງມີການເລືອກເຟ້ນ ແລະ ຮັບເອົາວັດທະນະທຳທີ່ກ້າວໜ້າ ແລະ ຍອດຍິ່ງຂອງສາກົນ. ສາມ ຜູ້ສຳເລັດການສຶກສາມີຄວາມຮູ້ພື້ນຖານກ່ຽວກັບພາສາອັງກິດ, ບໍລິຫານທຸລະກິດ ເຊັ່ນ ພື້ນຖານການນຳໃຊ້ພາສາອັງກິດ, ການອອກສຽງທີ່ຖືກຕ້ອງ, ການນຳໃຊ້ຫຼັກໄວຍາກອນ ແລະ ການແຕ່ງເລື່ອງພາສາອັງກິດ. ສີ່ ຜູ້ສຳເລັດການສຶກສາຈະກາຍເປັນຜູ້ບໍລິຫານທຸລະກິດສ່ວນຕົວ ຫຼື ເປັນພະນັກງານວິຊາການທີ່ມີຄວາມຊຳນິຊຳນານວຽກງານທາງດ້ານວິຊາຊີບທີ່ຮຽນມາ ແລະ ທັງສາມາດໃຫ້ຄຳປຶກສາ ບຸກຄະລາກອນ ຫຼື ຜູ້ຮ່ວມງານຂອງຕົນໄດ້. ຫ້າ ກຽມຄວາມຮູ້ພື້ນຖານໃຫ້ແກ່ຜູ້ສຳເລັດການສຶກສາ ສາມາດເຊື່ອມຕໍ່ໃນລະດັບທີ່ສູງຂຶ້ນ ທັງພາຍໃນ ແລະ ຕ່າງປະເທດ. ສອງ ວິໄສທັດ. ວິທະຍາໄລໂລໂກສມີຄວາມມຸ່ງໝັ້ນສ້າງສະຖາບັນໃຫ້ມີຄຸນນະພາບ, ໃຫ້ທັນກັບຍຸກສະໄໝ, ຍືນຍົງ ແລະ ສອດຄ່ອງກັບສະພາບແວດລ້ອມທັງພາຍໃນປະເທດ, ພາກພື້ນ ແລະ ສາກົນ. ສ້າງນັກສຶກສາໃຫ້ເປັນພົນລະເມືອງດີ, ມີຄຸນນະທຳ ແລະ ເຄົາລົບກົດໝາຍ, ມີຄວາມຮູ້ວິທະຍາສາດ ແລະ ເຕັກໂນໂລຊີ, ສາມາດນຳໃຊ້ຄວາມຮູ້ນັ້ນເຂົ້າໃນການແກ້ໄຂບັນຫາ, ວິເຄາະ ແລະ ສ້າງຄວາມຕັດສິນໃຈໃຫ້ຖືກຕ້ອງ ແລະ ສອດຄ່ອງກັບການດຳລົງຊີວິດຕະຫຼອດທັງວຽກງານຕົວຈິງຂອງສັງຄົມ. ການຈັດຕັ້ງວິຊາການ. ວິທະຍາໄລແຫ່ງໂລໂກສປະກອບມີສອງຫຼັກສູດຄື ໜຶ່ງ ຫຼັກສູດຊັ້ນສູງ ສາຂາວິຊາພາສາອັງກິດ ແລະ ຫຼັກສູດບໍລິຫານທຸລະກິດ. ສອງ ຫຼັກສູດບຳລຸງພາສາອັງກິດ. ກິດຈະກຳ ງານສະເຫຼີມສະຫຼອງແຕ່ລະເທດສະການ ເຊັ່ນ ບຸນປີໃໝ່ລາວ, ບຸນວັນຄູ, ວັນແມ່ຍິງ, ງານແຂ່ງຂັນການເວົ້າພາສາອັງກິດ, ງານແຂ່ງຂັນດ້ານພອນສະຫວັນ ຫຼື ຄວາມສາມາດພິເສດ, ງານແຂ່ງຂັນສິລະປະວັນນະຄະດີອື່ນໆ ເພື່ອສ້າງສາຍພົວພັນ ແລະ ຄວາມສາມັກຄີລະຫວ່າງນັກສຶກສາ ແລະ ອາຈານດ້ວຍກັນ. ນອກຈາກນັ້ນຍັງມີການແຂ່ງຂັນກິລາປິງປອງ ແລະ ກິລາບານເຕະ ລະຫວ່າງຫ້ອງຕໍ່ຫ້ອງພາຍໃນໂຮງຮຽນ ເພື່ອສ້າງສະດ້ານການກິລາ, ເພື່ອສ້າງຄວາມສາມັກຄີລະຫວ່າງຫ້ອງຕໍ່ຫ້ອງ ແລະ ທັງເປັນການເລືອກເອົານັກກິລາເພື່ອກຽມເຂົ້າແຂ່ງຂັນກັບວິທະຍາໄລອື່ນໆ. ທິດທາງໃນຕໍ່ໜ້າ, ວິທະຍາໄລແຫ່ງໂລໂກສກະກຽມຫຼັກສູດລະດັບປະລິນຍາຕີໜຶ່ງສາຂາວິຊາ ເຊັ່ນ ສາຂາວິຊາພາສາອັງກິດ, ຫຼັກສູດຊັ້ນສູງຄື ຫຼັກສູດການແປພາສາລາວ ແລະ ການແປພາສາເກົາຫຼີ, ເພື່ອສ້າງຊັບພະຍາກອນມະນຸດໃຫ້ຕອບສະໜອງຄວາມຮຽກຮ້ອງຕ້ອງການ